ເສດຖະກິດເປັນໃຈກາງ ສ້າງຄວາມເຂັ້ມແຂງໃຫ້ກຳລັງປ້ອງກັນຄວາມສະຫງົບມີຄວາມເຂັ້ມແຂງເທື່ອລະກ້າວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ແລະ ໃນທຸກໆວັນຈັນ ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງ, ປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ການຮັບປະກັນພະລາທິການຮອບດ້ານຂອງຫ້ອງພະລາທິການ ປກສ ແຂວງສາລະວັນ ໄລຍະ 1 ປີຜ່ານມາ. ລາຍລະອຽດຈະເປັນແນວໃດນັ້ນ ເຊີນບັນດາທ່ານໄປຕິດຕາມຮັບຊົມ. ການຮັບປະກັນພະລາທິການຮອບດ້ານຂອງຫ້ອງພະລາທິການປ້ອງກັນຄວາມສະຫງົບແຂວງສາລະວັນ ໄລຍະ 1 ປີຜ່ານມາ, ຫ້ອງພະລາທິການກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ແມ່ນຫ້ອງວິຊາສະເພາະໜຶ່ງ ພາຍໃຕ້ການນຳພາໂດຍກົງຮອບດ້ານຂອງກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ມີພາລະບົດບາດເປັນເສນາທິການໃນການສະໜອງງົບປະມານ, ຄຸ້ມຄອງລາຍຮັບລາຍຈ່າຍງົບປະມານ, ເຕັກນິກຍຸດໂທປະກອນ, ພາຫະນະຮັບໃຊ້, ນ້ຳມັນເຊື້ອໄຟ, ການສະໜອງເຄື່ອງອຸປະໂພກບໍລິໂພກ, ຢາປົວພະຍາດ, ຕະຫຼອດຮອດການຮັກສາສຸຂະພາບໃຫ້ການນຳ, ນາຍ ແລະ ພົນຕຳຫຼວດ. ນອກຈາກນັ້ນ, ຍັງເປັນໃຈກາງໃນການຊຸກຍູ້ວຽກງານສ້າງພະລາທິການກັບທີ່ ເພື່ອເຮັດໃຫ້ກົມກອງ, ຄອບຄົວນາຍ ແລະ ພົນຕຳຫຼວດ ໃນກຳລັງປ້ອງກັນຄວາມສະຫງົບແຂວງສາລະວັນ ສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ຫ້ອງພະລາທິການປ້ອງກັນຄວາມສະຫງົບແຂວງສາລະວັນ ປະກອບມີເຈັດພະແນກຂຶ້ນກັບຄື ພະແນກບໍລິຫານສັງລວມຈັດຕັ້ງ, ພະແນກແຜນການການເງິນ, ພະແນກເຕັກນິກຍຸດໂທ, ພະແນກອຸປະໂພກບໍລິໂພກ, ພະແນກຄຸ້ມຄອງການກໍ່ສ້າງຊັບສິນ, ພະແນກເສນາຮັກ ແລະ ພະແນກການຜະລິດທຸລະກິດ. ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກ, ຄະນະນຳຫ້ອງພະລາທິການ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ນາຍ ແລະ ພົນຕຳຫຼວດພາຍໃນຫ້ອງພະລາທິການ ເຊື່ອມຊຶມ, ກຳແໜ້ນຕໍ່ພາລະບົດບາດ, ໜ້າທີ່, ຂອບເຂດສິດຂອງຕົນເປັນປົກກະຕິ, ເພື່ອຍົກສູງບົດບາດຄວາມຮັບຜິດຊອບຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ສາມາດຮັບປະກັນໃຫ້ແຕ່ລະເຫຼົ່າຮົບວິຊາສະເພາະ ເຄື່ອນໄຫວເຮັດສຳເລັດໜ້າທີ່ການເມືອງຂອງຕົນ, ເຮັດໃຫ້ແຂວງສາລະວັນມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍພາຍໃນສັງຄົມໂດຍພື້ນຖານ. ວຽກງານບໍລິຫານສັງລວມຈັດຕັ້ງ ຈ້ຳກາເອກະສານໄດ້ 4,125 ຄັ້ງ, ຂຽນໃບສະເໜີ 111 ຄັ້ງ, ພິມເອກະສານຕ່າງໆ 421 ຄັ້ງ, ເອກະສານເຂົ້າເຊັນ 2,142 ຄັ້ງ, ສະເໜີເລື່ອນຊັ້ນຂັ້ນຕ່າງໆ 18 ສະຫາຍ, ຮັບຫຼຽນໄຊແຮງງານ 11 ສະຫາຍ, ຫຼຽນກາແຮງງານ 18 ສະຫາຍ. ນອກນັ້ນ, ຍັງໄດ້ຊຸກຍູ້ນາຍ ແລະ ພົນຕຳຫຼວດໄປຍົກລະດັບວິຊາສະເພາະຕ່າງໆຕື່ມອີກຈຳນວນໜຶ່ງ. ວຽກງານແຜນການການເງິນ ໄດ້ຈັດຕັ້ງປະຕິບັດລາຍຮັບລາຍຈ່າຍງົບປະມານ, ປົກປັກຮັກສາຄັງເງິນສົດ ຖືກຕ້ອງຕາມລະບຽບການ. ວຽກງານເຕັກນິກຍຸດໂທ ໄດ້ເອົາໃຈໃສ່ຄຸ້ມຄອງປົກປັກຮັກສານ້ຳມັນເຊື້ອໄຟ, ວັດຖຸເຕັກນິກອາວຸດກະສຸນ ໃຫ້ມີຄຸນນະພາບດີ, ຮັບປະກັນຕອບສະໜອງຮັບໃຊ້ວຽກງານສູ້ຮົບຂອງກຳລັງປ້ອງກັນຄວາມສະຫງົບ, ໄດ້ລົງເກັບກຳ ແລະ ທ້ອນໂຮມອາວຸດກະສຸນ ຢູ່ບັນດາຫ້ອງ, ກອງ, ໂຮງຮຽນ, ຄ້າຍຄຸມຂັງ ແລະ ກອງບັນຊາການໄດ້ແປດຕົວເມືອງ, ເບີກຈ່າຍນ້ຳມັນ 17,052 ລິດ. ວຽກງານອຸປະໂພກບໍລິໂພກ ຮັບປະກັນເຂົ້າກິນ 248,102 ກິໂລ, ປະຕິບັດໄດ້ 146,900 ກິໂລ, ຮັບເຄື່ອງນຸ່ງຫົ່ມກຳລັງໃໝ່ 24 ລາຍການ, ຮັບເຄື່ອງນຸ່ງຫົ່ມອັດຕາປະຈຳປີ 2025 ຈຳນວນ 64 ລາຍການ ແລະ ໄດ້ເບີກຈ່າຍເຄື່ອງນຸ່ງຫົ່ມ 61 ລາຍການ. ວຽກງານຄຸ້ມຄອງການກໍ່ສ້າງຊັບສິນ ໄດ້ເອົາໃຈໃສ່ຄຸ້ມຄອງຊັບສິນທີ່ດິນ, ກວດກາຂຶ້ນບັນຊີທີ່ດິນເຮືອນຫຼວງ, ທີ່ດິນກອງບັນຊາການ ປກສ ແຂວງ ມີຈຳນວນ 51 ຕອນ, ເນື້ອທີ່ທັງໝົດ 183,390 ຕາແມັດ, ດິນປຸກສ້າງ 39 ຕອນ, ເນື້ອທີ່ 170,635 ຕາແມັດ, ບັນຊີເຄື່ອງຄົງທີ່ກອງບັນຊາການ 3,700 ກວ່າໜ່ວຍ, ໃນນັ້ນມີໂຕະ 1,100 ກວ່າໜ່ວຍ, ຕັ່ງ 1,800 ກວ່າໜ່ວຍ, ກອງເຕີໄຟຟ້າ 41 ໜ່ວຍ, ກອງເຕີນ້ຳປະປາ 13 ໜ່ວຍ. ວຽກງານເສນາຮັກ ໄດ້ເອົາໃຈໃສ່ສົ່ງເສີມສຸຂະພາບເປັນຕົ້ນຕໍ, ສະໜອງຢາປົວພະຍາດໃຫ້ບັນດາກົມກອງຕ່າງໆ ເຊັ່ນ ກວດພະຍາດ ແລະ ຈ່າຍຢາ 400 ກວ່າຄົນ, ກວດພະຍາດໃຫ້ນັກໂທດຕ້ອງຫາ 200 ກວ່າຄົນ. ວຽກງານການຜະລິດທຸລະກິດ ໄດ້ເອົາໃຈໃສ່ຊຸກຍູ້ບັນດາກົມກອງ, ຄອບຄົວນາຍ ແລະ ພົນຕຳຫຼວດ ເພື່ອເຮັດການຜະລິດກະສິກຳ, ປະຕິບັດຕາມຫຼັກການສີ່ປູກສີ່ລ້ຽງ. ເຫັນໄດ້ວ່າຫຼາຍກົມກອງ, ຫຼາຍຄອບຄົວ, ນາຍ ແລະ ພົນຕຳຫຼວດ ມີສະພາບຄ່ອງຕົວ, ມີຊີວິດການເປັນຢູ່ທີ່ດີຂຶ້ນ, ມີລາຍຮັບເພີ່ມເຂົ້າສູ່ຄອບຄົວ. ກອງບັນຊາການປ້ອງກັນຄວາມສະຫງົບແຂວງ ມີງົວທັງໝົດ 70 ກວ່າໂຕ, ປູກໄມ້ສັກ 5,000 ກວ່າຕົ້ນ, ໄມ້ແຕ້ 37 ຕົ້ນ, ໄມ້ກະຖິນນາລົງ 4,000 ກວ່າຕົ້ນ, ໄມ້ຫາງຍຸງ 40 ຕົ້ນ. ການສ້າງພະລາທິການກັບທີ່ ໄດ້ເຮັດການຜະລິດແບບຮ່ວມທຶນ 1+3, ຫ້ອງພະລາທິການມີດິນ ແລະ ນັກທຸລະກິດເປັນຜູ້ລົງທຶນປູກກາເຟໃນເນື້ອທີ່ 28 ເຮັກຕາ, ປູກມັນຕົ້ນໃນເນື້ອທີ່ 6 ເຮັກຕາ, ສາມາດສ້າງລາຍຮັບໄດ້ 300 ກວ່າລ້ານກີບຕໍ່ປີ. ວຽກງານການຄຸ້ມຄອງລາຍຮັບລາຍຈ່າຍເຂົ້າສູ່ປະຕູດຽວ. ຢູ່ກອງບັນຊາການ, ເວົ້າລວມ, ເວົ້າສະເພາະຫ້ອງພະລາທິການ, ກໍໄດ້ເອົາໃຈໃສ່ຈັດຕັ້ງພະນັກງານລົງກວດກາ, ເກັບກຳຂໍ້ມູນລາຍຮັບລາຍຈ່າຍ ຢູ່ບັນດາຈຸດທີ່ມີການເກັບຄ່າທຳນຽມຕ່າງໆ ເພື່ອປະຕິບັດຕາມຄຳສັ່ງເລກທີ 37/ປກສ ລົງວັນທີ 25 ກໍລະກົດ 2024 ແລະ ປະຕິບັດຕາມລັດຖະບັນຍັດ 002/ປປທ ວ່າດ້ວຍການເກັບຄ່າທຳນຽມ ແລະ ຄ່າບໍລິການໃຫ້ຖືກຕ້ອງສອດຄ່ອງ. ເຫັນວ່າການເກັບລາຍຮັບໃນແຕ່ລະເດືອນ ແມ່ນປະຕິບັດໄດ້ດີ. ທ່ານພັນໂທ ພອນປະເສີດ ສຸກດວງມະນີ ຄະນະພັກ, ຫົວໜ້າຫ້ອງພະລາທິການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ກ່າວໃນບົດສຳພາດ ການຮັບປະກັນພະລາທິການຮອບດ້ານໃຫ້ແກ່ກຳລັງປ້ອງກັນຄວາມສະຫງົບແຂວງສາລະວັນວ່າ. ຂ້າພະເຈົ້າ ພັນໂທ ພອນປະເສີດ ສຸກດວງມະນີ ຄະນະພັກ, ຫົວໜ້າຫ້ອງພະລາທິການປ້ອງກັນຄວາມສະຫງົບແຂວງສາລະວັນ ຂໍລາຍງານກ່ຽວກັບວຽກງານຮັບປະກັນພະລາທິການທີ່ຜ່ານມາມີດັ່ງນີ້. ຫ້ອງພະລາທິການແມ່ນຫ້ອງວິຊາສະເພາະໜຶ່ງ ພາຍໃຕ້ການນຳພາໂດຍກົງຮອບດ້ານຂອງກອງບັນຊາການ ປກສ ແຂວງສາລະວັນ ແລະ ເຮັດໜ້າທີ່ວຽກງານຄຸ້ມຄອງລາຍຮັບລາຍຈ່າຍງົບປະມານ, ສະໜອງງົບປະມານເຕັກນິກຍຸດໂທປະກອນ, ພາຫະນະຮັບໃຊ້, ນ້ຳມັນເຊື້ອໄຟ, ສະໜອງເຄື່ອງອຸປະໂພກບໍລິໂພກ, ຢາປົວພະຍາດ ຕະຫຼອດຮອດຮັກສາສຸຂະພາບປິ່ນປົວ, ເຊັກສຸຂະພາບການນຳ, ນັກໂທດຕ້ອງຫາ ແລະ ພະນັກງານນັກລົບໃນກຳລັງປ້ອງກັນຄວາມສະຫງົບ. ໃນຊຸມປີຜ່ານມານີ້, ຫ້ອງພະລາທິການຂອງຂ້າພະເຈົ້າ ມີຫົວໜ້າໜຶ່ງສະຫາຍ, ຮອງສີ່ ລວມເປັນຫ້າສະຫາຍ, ມີເຈັດພະແນກທີ່ຂຶ້ນກັບ, ມີສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ຄະນະພັກ, ຄະນະບັນຊາຫ້ອງພະລາທິການຂອງພວກເຮົາ ໂດຍພາຍໃຕ້ການຊີ້ນຳນຳພາຂອງກົມໃຫຍ່ພະລາທິການ, ກະຊວງປ້ອງກັນຄວາມສະຫງົບເວົ້າລວມ, ເວົ້າສະເພາະກໍແມ່ນກອງບັນຊາການ ປກສ ແຂວງສາລະວັນ ໄດ້ຊີ້ນຳນຳພາໃນການຈັດຕັ້ງປະຕິບັດວຽກງານພະລາທິການໃນໄລຍະໃໝ່ດັ່ງນີ້. ສະພາບການລວມ ໂດຍພາຍໃຕ້ການນຳພາຂອງຄະນະພັກ, ຄະນະບັນຊາກອງບັນຊາການ, ພວກເຮົາໄດ້ເພີ່ມທະວີນຳພາຊີ້ນຳວຽກງານການເມືອງແນວຄິດໃຫ້ພະນັກງານນັກລົບໃນກົມກອງຂອງກອງບັນຊາການ ປກສ ແຂວງ ເວົ້າລວມ, ເວົ້າສະເພາະໃນຫ້ອງພະລາທິການຂອງພວກເຮົານີ້ ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ກົດໝາຍລະບຽບການຂອງພັກເນາະ, ນຳໃຊ້ວຽກງານວິຊາສະເພາະ ນິຕິກຳຕ່າງໆ ທີ່ທາງກົມ ກໍຄືກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ພະລາທິການຂອງເຮົາໄດ້ຊີ້ນຳ ເຮັດວຽກງານວິຊາສະເພາະຂອງເຮົານີ້ບັນລຸຜົນຕາມແຜນການ. ພາຍໃຕ້ການນຳພາຂອງຄະນະພັກກອງບັນຊາການ ປກສ ແຂວງ ໄດ້ສະໜອງດ້ານງົບປະມານເພື່ອຮັບໃຊ້ວຽກງານວິຊາສະເພາະຮອບດ້ານ ແລະ ຄຸ້ມຄອງລາຍຮັບລາຍຈ່າຍງົບປະມານ, ສ້າງແຜນລາຍຮັບວິຊາການ, ຈັດແບ່ງຕົວເລກລາຍຈ່າຍ ແລະ ຊີ້ນຳຄຸ້ມຄອງຊຸກຍູ້ກວດກາການຈັດຕັ້ງປະຕິບັດງົບປະມານ ໃຫ້ຖືກຕ້ອງຕາມລະບຽບຫຼັກການ. ພ້ອມກັນນັ້ນກໍໄດ້ປົກປັກຮັກສາວັດຖຸສິ່ງຂອງໃຫ້ມີຄວາມປອດໄພ, ສະໜອງການເບີກຈ່າຍງົບປະມານ, ເງິນເດືອນ, ເງິນບໍລິຫານ, ເງິນວິຊາສະເພາະ ໃຫ້ຖືກຕ້ອງຕາມລະບຽບເນາະ. ພ້ອມນັ້ນກໍໄດ້ສະຫຼຸບລາຍງານເນາະ ຕາມສາຍຕັ້ງສາຍຂວາງເປັນປົກກະຕິ. ວຽກງານງົບປະມານເງິນເດືອນນີ້ ພວກເຮົາກໍສາມາດໃນ 1 ປີຜ່ານມາ ຕະຫຼອດຮອດ 6 ເດືອນຜ່ານມານີ້ ພວກເຮົາກໍສະໜອງໃຫ້ເນາະ, ຖືວ່າຮັບປະກັນການເບີກຈ່າຍ ຖືວ່າໄດ້ສຳເລັດຕາມແຜນການ. ແລະ ວຽກງານບໍລິຫານນີ້ ພວກເຮົາກໍອີງໃສ່ການເຄື່ອນໄຫວເນາະ, ວຽກງານວິຊາສະເພາະເນາະ, ອີງໃສ່ແຜນດຳເນີນງານ ກໍຄືແຜນເຄື່ອນໄຫວ, ມັນຕ້ອງມີແຜນຄົນ, ແຜນເງິນເນາະ ແລ້ວກໍພາຫະນະ ໄດ້ປະກອບສ່ວນ ໂດຍໄດ້ຮັບການຊີ້ນຳ ຂໍ້ຕົກລົງຈາກຂັ້ນເທິງເປັນຜູ້ອະນຸມັດ. ສ່ວນບັນດາເມືອງພວກເຮົາບໍລິຫານນີ້ ໄດ້ຈັດແບ່ງເປັນສີ່ງວດໃນການຈັດຕັ້ງປະຕິບັດ, ຖືວ່າຈ່າຍເປັນງວດຕາມງົບປະມານທີ່ກະຊວງໄດ້ອະນຸມັດໃຫ້. ວຽກງານອຸປະໂພກ ພວກເຮົາໄດ້ສະໜອງການເບີກຈ່າຍເຄື່ອງນຸ່ງຫົ່ມໃຫ້ພະນັກງານຄົບຕາມອັດຕາທີ່ກະຊວງໄດ້ອະນຸມັດໃຫ້ຂອງແຜນການສົກປີ ແລະ ໄດ້ເຮັດສັນຍາຊື້ເຂົ້າກັບໂຮງສີເຂົ້າເນາະ ຂອງກະຊວງປ້ອງກັນຄວາມສະຫງົບ ສາມາດຕອບສະໜອງໄດ້ດ້ານສະບຽງອາຫານ ເພື່ອຮອງຮັບໃຫ້ພະນັກງານນັກລົບເນາະ ໄດ້ຮັບເຂົ້າກຸ້ມຢູ່ກຸ້ມກິນ ແລະ ມີແຮຄັງໄວ້ ກໍລະນີໄພພິບັດເນາະ ຖືວ່າສະໜອງໄດ້ຕາມເປົ້າໝາຍເນາະ. ວຽກງານພາຫະນະ ພວກເຮົາໄດ້ເອົາໃຈໃສ່ປົກປັກຮັກສາ ຄຸ້ມຄອງພາຫະນະເນາະ ໃຫ້ຢູ່ໃນສະພາບພ້ອມໃຊ້ງານ ເພື່ອຮັບໃຊ້ວຽກງານວິຊາສະເພາະ, ບໍລິຫານ, ຂົນສົ່ງກຳລັງ ເພື່ອຕ້ານໄພພິບັດຕ່າງໆ. ວຽກງານຄຸ້ມຄອງອຸປະກອນເຕັກນິກຍຸດໂທນີ້ ພວກເຮົາໄດ້ຂຶ້ນບັນຊີເກັບກຳອາວຸດກະສຸນ, ອາວຸດທີ່ປະກອບໃຫ້ພະນັກງານນັກລົບ. ຈາກນັ້ນພວກເຮົາກໍໄດ້ຂຶ້ນແຜນທ້ອນໂຮມອາວຸດ. ໃນການທ້ອນໂຮມອາວຸດນີ້ ມັນກໍມີການປະກອບເບື້ອງອົງການປົກຄອງຂອງລັດ ແລະ ພະນັກງານບຳນານ. ຈາກນັ້ນເຮົາໄດ້ເກັບກຳທ້ອນໂຮມ ແລ້ວສົ່ງໃຫ້ກົມໃຫຍ່ພະລາທິການຂອງພວກເຮົາເນາະ ເປັນຜູ້ຮັກສາໄວ້ເນາະ. ວຽກງານເສນາຮັກ ພວກເຮົາກໍໄດ້ສຸມໃສ່ການຮັກສາສຸຂະພາບ ທີ່ອາດຈະເກີດຂຶ້ນໃນລະດູ ແມ່ນການໂຄສະນາສຸຂະສຶກສາໃຫ້ພະນັກງານນັກລົບພາຍໃນກົມກອງ ແລະ ບັນດາ ປກສ ເມືອງ, ໂຮງຮຽນ, ຄ້າຍຄຸມຂັງ ໃຫ້ຮັກສາສຸຂະພາບ ໃຫ້ມີສຸຂະພາບເຂັ້ມແຂງແຂງແຮງນັ້ນແຫຼະເນາະ. ພ້ອມນັ້ນພວກເຮົາກໍໄດ້ເຮັດໜັງສືສະເໜີຫາກົມເສນາຮັກ, ກົມໃຫຍ່ພະລາທິການ ເພື່ອຂໍເປີດໂຮງໝໍ 25 ຕຽງ ເພື່ອຮອງຮັບການປິ່ນປົວພະນັກງານນັກຮົບພາຍໃນກົມກອງ ແລະ ບັນດາສະຫາຍທີ່ຢູ່ບັນດາ ປກສ ເມືອງ ຫຼືວ່າການບໍລິການໃຫ້ພໍ່ແມ່ປະຊາຊົນທີ່ຢູ່ອ້ອມຂ້າງນີ້ ມາກວດກາສຸຂະພາບໃຫ້ມີຄວາມເ ເຂັ້ມແຂງ. ບາດນີ້ວຽກງານຄຸ້ມຄອງລາຍຮັບງົບປະມານນີ້ ພວກເຮົາໄດ້ປະຕິບັດຕາມຄຳສັ່ງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຂະຫຍາຍສືບຕໍ່ຈາກຄຳສັ່ງ 418 ມາເປັນເລກທີ 37 ລົງວັນທີ 25 ກໍລະກົດ ວ່າດ້ວຍການຄຸ້ມຄອງ ແລະ ຈັດເກັບລາຍຮັບເຂົ້າສູ່ລະບົບປະຕູດຽວ ແລະ ລວມສູນຢູ່ຫ້ອງພະລາທິການ. ນະ ການຈັດເກັບ ພວກເຮົາກໍນຳໃຊ້ລັດຖະບັນຍັດ 002 ຂອງປະທານປະເທດ, ການເກັບກໍນຳໃຊ້ໃບເກັບເງິນຂອງກະຊວງປ້ອງກັນຄວາມສະຫງົບຂອງພວກເຮົາຫັ້ນເນາະ, ເຮັດໃຫ້ການຄຸ້ມຄອງລາຍຮັບວິຊາການສາມາດບັນລຸໄດ້ຕາມແຜນເນາະ ແລະ ກະມອບເຂົ້າງົບປະມານຂອງລັດຄົບຕາມຈຳນວນ. ບາດນີ້ວຽກງານພະລາທິການເນາະ, ການສ້າງພະລາທິການ ໃນໄລຍະຜ່ານມານີ້ ກອງບັນຊາການປ້ອງກັນຄວາມສະຫງົບຂອງພວກເຮົາກໍໄດ້ສຸມໃສ່ມະຕິ 4 ເນາະ ຂອງກົມການເມືອງສູນກາງພັກ ໃນການສ້າງເສດຖະກິດເອກະລາດ ຫຼືວ່າເອີ້ນຢ່າງໜຶ່ງວ່າ ສອຈ ເນາະ ໃນໄລຍະໃໝ່ນີ້ນະ ແລະ ກໍສຸມໃສ່ການປະຕິບັດແຈ້ງການຂອງເລກທີ 39 ທັບ ປກສ ຂອງກະຊວງປ້ອງກັນຄວາມສະຫງົບ ກ່ຽວກັບການເພີ່ມທະວີວຽກງານການສ້າງພະລາທິການກັບທີ່ຕາມທິດເພິ່ງຕົນເອງ, ກຸ້ມຕົນເອງ, ເຊິ່ງພວກເຮົາໄດ້ຫັນເອົາດິນມາເປັນທຶນ, ເຮັດການຜະລິດແບບຮ່ວມທຶນ 1+3. ໃນນັ້ນ ກອງບັນຊາການ ປກສ ແຂວງເຮົານີ້ເປັນດິນ, ແຕ່ນັກທຸລະກິດເປັນທຶນເນາະ ສອງສ່ວນ, ເຮັດໃຫ້ການຜະລິດຂອງພວກເຮົານີ້ໃນກົມກອງ ຖືວ່າຜ່ານມານີ້ ກົມກອງເຮົາກໍໄດ້ເຮັດຮ່ວມທຶນນັ້ນແຫຼະ, ໂດຍສະເພາະສູນຜະລິດຂອງພວກເຮົານີ້ປູກກາເຟຢູ່ພູເງິນ ເມືອງປາກຊ່ອງ ແຂວງຈຳປາສັກ ເຊິ່ງມີເນື້ອທີ່ທັງໝົດ 28 ເຮັກຕາ ແລະ ກະສ້າງລາຍຮັບໄດ້ປະມານ 140 ລ້ານຕໍ່ປີ. ນອກຈາກນັ້ນ ພວກເຮົາກໍໄດ້ສ້າງກິດຈະກຳເພີ່ມພູນຜະລິດຜົນ ຢູ່ຄ້າຍຄຸມຂັງດ່ານຊ້າງ ໂດຍສະເພາະແມ່ນການປູກມັນຕົ້ນເນາະ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານຢູ່ໃນຄ້າຍຫັ້ນເນາະ ເຊິ່ງວ່າສ້າງລາຍຮັບໄດ້ປີໜຶ່ງ 40 ປາຍກວ່າລ້ານເນາະ. ນັ້ນແມ່ນຜົນງານຂອງກອງບັນຊາການ ປກສ ແຂວງ ກໍຄືຫ້ອງພະລາທິການຂອງພວກເຮົາ. ຈາກນັ້ນ ພາຍໃນຫ້ອງພະລາທິການຂອງພວກເຮົານີ້ ກໍມີພະນັກງານທີ່ດີເດັ່ນ ຊອກຮູ້ ທຳການຜະລິດເຮັດທຸລະກິດ ເຊິ່ງວ່າຜ່ານມານີ້ກອງບັນຊາການເຮົາໂດຍລວມກໍມີສີ່ທ່ານ, ແຕ່ວ່າຢູ່ໃນກົມກອງຫ້ອງພະລາທິການຂອງພວກເຮົານີ້ມີສອງທ່ານ, ເຊິ່ງວ່າຜູ້ທຳອິດກໍຄືສະຫາຍຮ້ອຍເອກ ຄຳພອຍ ນະ, ສະຫາຍຍ້ອນຄວາມດຸໝັ່ນເອົາໃຈໃສ່ເຮັດການຜະລິດທຸລະກິດເນາະ, ສະຫາຍກໍໄດ້ເລີ່ມຈາກປູກມັນຕົ້ນ, ຈາກນັ້ນກໍແມ່ນປູກຝັງລ້ຽງສັດເນາະ, ກາຍເປັນສິນຄ້າສ້າງລາຍຮັບໃຫ້ກົມກອງ, ໃຫ້ຄອບຄົວມີລາຍຮັບເພື່ອແກ້ໄຂຊີວິດການເປັນຢູ່ຂອງເພິ່ນນັ້ນເນາະ. ແລະ ສະຫາຍທີສອງກໍສະຫາຍຮ້ອຍເອກ ພູຄຳເນາະ, ກໍໄດ້ເອົາໃຈໃສ່ນະ ເພິ່ນໃນການສ້າງຕັ້ງເນາະ, ເພິ່ນມີປ້ຳນ້ຳມັນເນາະ, ກໍສາມາດຂາຍເປັນສິນຄ້າ, ຈາກນັ້ນກໍຄຽງຄູ່ກັບການປູກຝັງລ້ຽງສັດນັ້ນເນາະ, ສະຫາຍກໍໄດ້ເອົາໃຈໃສ່, ຖືວ່າແຕ່ລະເດືອນກໍມີລາຍຮັບສູງພໍສົມຄວນໃນການສ້າງພະລາທິການເນາະ. ນັ້ນແມ່ນສະພາບລວມຂອງຫ້ອງພະລາທິການ. ບາດນີ້ຂໍ້ສະດວກ ໄລຍະຜ່ານມານີ້ ຍ້ອນມີຄະນະພັກຄະນະບັນຊາກອງບັນຊາການປ້ອງກັນຄວາມສະຫງົບແຂວງໄດ້ເອົາໃຈໃສ່ຢ່າງໃກ້ຊິດຕິດແທດລົງເລິກ ຊີ້ນຳ ຈັດຕັ້ງປະຕິບັດ ເຮັດໃຫ້ວຽກງານພະລາທິການຂອງພວກເຮົາໄດ້ຮັບການປັບປຸງ ແລະ ກໍເອົາເນື້ອໃນຈິດໃຈນີ້ຊີ້ນຳບັນດາສະຫາຍເນາະ ພາຍໃນກົມກອງ ກໍຄືການກອງບັນຊາການ ປກສ ເມືອງ ໄດ້ສ້າງເສດຖະກິດເນາະ ເອກະລາດ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບ ເຮັດໃຫ້ມີລາຍຮັບ ແລະ ສ້າງໃຫ້ກົມກອງເນາະ ມີລາຍຮັບສູງຂຶ້ນ. ຖືວ່າການຈັດຕັ້ງປະຕິບັດຫຼາຍກົມກອງ ຫຼາຍສະຫາຍກໍໄດ້ຮັບຜົນສຳເລັດເນາະ. ບັດນີ້ຂໍ້ຫຍຸ້ງຍາກ ການເຄື່ອນໄຫວຊີ້ນຳນຳພາບາງຂົງເຂດກົມກອງ ຍ້ອນຄວາມບໍ່ເຂົ້າໃຈ ແລະ ກໍບໍ່ຮູ້ແຈ້ງເນາະ ເຖິງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເຮັດໃຫ້ການຊີ້ນຳນຳພາຄວາມເຂົ້າໃຈບໍ່ທັນໄດ້ເລິກເຊິ່ງກວ້າງຂວາງເນາະ. ບາງຄົນກະສູ້ຊົນຢູ່ ແຕ່ວ່າປະສິດທິພາບໃນການຜະລິດນັ້ນບໍ່ໄດ້ຮັບໝາກຜົນເທົ່າທີ່ຄວນເນາະ. ຈາກນັ້ນ ໃນທິດທາງແຜນການໃນໄລຍະ 6 ເດືອນທ້າຍປີ ພວກເຮົາຈະສືບຕໍ່ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ ພະນັກງານ ນັກຮົບ ໃນຫ້ອງພະລາທິການ ກໍຄືທົ່ວກອງບັນຊາການ ປກສ ແຂວງ ຕ້ອງໄດ້ເອົາໃຈໃສ່ເຊື່ອມຊຶມກຳແໜ້ນມະຕິຄຳສັ່ງ ແຜນການຕ່າງໆຂອງຂັ້ນເທິງວາງອອກ ຍົກສູງຄວາມຮັບຜິດຊອບໃນໜ້າທີ່ວຽກງານວິຊາສະເພາະຂອງຕົນໃຫ້ມີຄຸນນະພາບສູງຂຶ້ນ. ພ້ອມກັນນັ້ນກໍໄດ້ເອົາໃຈໃສ່ຄຸ້ມຄອງລາຍຮັບລາຍຈ່າຍ, ງົບປະມານ, ເງິນເດືອນ, ເງິນບໍລິຫານ, ເງິນວິຊາສະເພາະ ໃຫ້ລວມສູນເນາະ ຢູ່ຫ້ອງພະລາແຕ່ລະຂັ້ນ ເພື່ອໃຫ້ຂັ້ນເທິງຮັບຊາບເປັນປົກກະຕິເນາະ ບົນພື້ນຖານແຜນການສູ້ຊົນຂອງບັນດາຫ້ອງ ແລະ ກອງບັນຊາການ ປກສ ເມືອງ ໃຫ້ລວມສູນຜ່ານປະຕູດຽວຂອງຫ້ອງພະລາ. ຈາກນັ້ນກໍໄດ້ຄຸ້ມຄອງເອົາໃຈໃສ່ຕິດຕາມບັນດາໂຄງການກໍ່ສ້າງພື້ນຖານໂຄງລ່າງ ນັບແຕ່ ປກສ ແຂວງລົງຮອດເມືອງ ເຮັດໃຫ້ໂຄງການດັ່ງກ່າວນີ້ປະສົບຜົນສຳເລັດຕາມໂຄງການທີ່ໄດ້ຮັບອະນຸມັດ ຫຼື ປັບປຸງໂຄງສ້າງບ່ອນທີ່ພັກພາອາໄສຂອງພະນັກງານນັກຮົບໃຫ້ດີຂຶ້ນເນາະ. ໃນຕໍ່ໜ້າ, ຫ້ອງພະລາທິການແມ່ນຈະໄດ້ສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ນາຍ ແລະ ພົນຕຳຫຼວດເຊື່ອມຊຶມກຳແໜ້ນມະຕິ, ຄຳສັ່ງ, ແຜນການ, ແຜນງານ, ໂຄງການຕ່າງໆຂອງຂັ້ນເທິງວາງອອກ, ຍົກສູງຄວາມຮັບຜິດຊອບໃນໜ້າທີ່ວຽກງານໃຫ້ມີຄຸນນະພາບສູງຂຶ້ນ. ສືບຕໍ່ຄຸ້ມຄອງລາຍຮັບລາຍຈ່າຍງົບປະມານໃຫ້ຖືກຕ້ອງຕາມລະບຽບຫຼັກການ, ສືບຕໍ່ຊຸກຍູ້ເກັບກຳລາຍຮັບວິຊາສະເພາະຂອງກອງບັນຊາການ ໃຫ້ລວມສູນຜ່ານປະຕູດຽວ, ຊຸກຍູ້ກົມກອງ, ຄອບຄົວ, ນາຍ ແລະ ພົນຕຳຫຼວດທີ່ມີເງື່ອນໄຂທຳການຜະລິດທຸລະກິດ, ປູກຝັງລ້ຽງສັດ ແລະ ອື່ນໆ ທີ່ບໍ່ຂັດກັບລະບຽບກົດໝາຍຂອງລັດ ເພື່ອແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນເປັນກ້າວໆ. ທ່ານຜູ້ຊົມ ທີ່ທ່ານໄດ້ຮັບຊົມໄປແລ້ວນັ້ນ ແມ່ນລາຍລະອຽດຕ່າງໆ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖາຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພະລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນ ເພື່ອພື້ນແຜ່ນດິນລາວໃຫ້ຮົ່ມເຢັນ.